ຮ້ອນເດ້ ຮ້ອນ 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 ພີ່ນ້ອງເນາະ. ໂດຍ ໂດຍ. ດຽວກ່ອນ ພີ່ນ້ອງ ວ່າ ສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພົບພໍ້ກັນກັບນ້ອງພັດໄຊອີກຄືເກົ່າພີ່ນ້ອງເນາະ ກຳລັງຈະເດີນທາງໄປສົ່ງນ້ອງນ້ອຍ ມີທາງນ້ອງນ້ອຍເພິ່ນວ່າ ໂດຍ ມາຢ້ຽມພໍ່ຊ່າງ ພໍ່ຊ່າງ. ໂດຍ ສະບາຍດີເດີ. ແຕ່ວ່າພານ້ອງເພິ່ນແວ່ກ່ອນພີ່ນ້ອງເນາະ. ໂດຍ. ແວ່ຫຼິ້ນນຳພໍ່ຊ່າງເພິ່ນວ່າ ພີ່ນ້ອງເອີຍ ຢາກເຫັນເຮືອນພໍ່ຊ່າງວ່າຊັ້ນຊະ. ໂດຍ. ກໍພໍດີມັນເປັນທາງຜ່ານ ທາງຜ່ານ ດີ. ສະບາຍດີນ້ອງນ້ອຍ. ໂດຍ ສະບາຍດີ. ໄດ້ເຮັດທາງຜ່ານຊະເນາະ ແຕ່ວານນີ້ບໍ່ໄດ້ເປັນທາງຜ່ານ. ເປັນໄດ້ເປັນທາງຜ່ານ. ໂອ້ ແມ່ສຸກໄດ້ຫຍັງເດ້. ເຈົ້າກໍຮູ້ເມຍລາວບໍ່? ໂອ້ ເຫັນເດ້ ລາວໄປຕອນນັ້ນເດ້. ໄປຕອນໃດ? ຕອນລາວໄປຢ້ຽມມື້ນັ້ນເດ້ເນາະ ພໍ່ຊ່າງເນາະ ແຕ່ລົງເມືອເອົາເປັນເດ້. ຕອນນັ້ນເນາະ ລືມເລີຍ. ໄອ້ບູ ໄປເຮືອນໃໝ່ແລ້ວ ໄປເບິ່ງດູ ແລ້ວລະບໍ່ມຸງນີ້? ແມ່ນແລ້ວລະ. ໂອ້ ບໍ່ໄດ້ມາ. ໂອ້ ມື້ດຽວເນາະ ຮຽບຮ້ອຍ. ແຕ່ເຮັດບ່ອນກະເທີບເລັກນ້ອຍນີ້ລະ ມັນວ່າງແລ້ວບາດນີ້. ເຊັດບ່ອນກະເທີບອອກມາ. ເສົາ ຕໍ່ເອົາບໍ່ໄມ້ນີ້? ແມ່ນ ຕໍ່ເອົາໄດ້ ຕົວບໍ່ຈະຕັດ ມັນມີຕົວເສດ ມັນຕໍ່ນີ້ກໍໄດ້ແລ້ວ. ໂອ້ ມຸງເອງເລີຍບໍ່ພໍ່ຊ່າງ? ແມ່ນ ມຸງວານນີ້. ໂທ້ ງາມເລີຍ. ເອົາລູກນ້ອງມາຊ່ອຍນຳສອງຄົນ. ໂດຍ. ກໍໄດ້ຍໍແຜ່ນຊ່ອຍ ມັນຍາວໄດ້ 10 ແມັດ. ໂດຍ ເຮັດເຊິ່ງໆ ນີ້ເນາະ. ແຮງແລ້ວບາດ ໃສ່ ພໍໄດ້ມີຄົນຊົນເລີຍລະ. ໂດຍ. ໄມ່ໃຊ່ເພິ່ນຢູ່ ມັນຈະໄດ້ເບ້ຍເພັດບໍ່? ເອົາເດີ ເປັນດອກເລີຍ. ໂດຍ. ປູກໄວ້ແຕ່ຍາມນັ້ນພຸ້ນແຫຼະ ລືມບອກວ່າມັນໃສ່ກົ້ນເມືອ. ເອົາບໍ່ນ້ອຍ? ຄົນຈະກະສອບເລີຍ. ເອົາ ເບ້ຍເພັດໄດ້. ເອົາ ໂອ້ຍ ຊິມືໄດ້ບໍ່? ກົບມັນນີ້ແຫຼະ. ໄດ້. ຕັ້ງໃສ່ຄາວດຽວກໍຫົດໄດ້ກິນ ມັນໃຫຍ່. ມັນດອກແລ້ວບໍ່? ມັນຊິດອກເລີຍ ກໍຄ່ອຍຂະຫຍາຍ. ມັນໃຫ້ກະເອົາບໍ່? ເອົາປູກ ເອົາໄປແລ້ວ ມັນຊິມີຫຍັງ ຈັກໜ້ອຍກໍດິນຖົມໃສ່ແລ້ວກໍເທພື້ນແລ້ວບາດ ວາງນີ້ ພາກອາຈາດໃສ່ແລ້ວ ເດືອນ 6 ກໍຢອກ ຄັນບໍ່ໄດ້ກໍຈະຂຶ້ນເດ້. ໂອ້. ເດືອນ 6 ເດືອນ 6 ລາວນີ້. ເດືອນ 6 ຈັກໜ້ອຍນີ້ແຫຼະ ຍາມເຮັດນານີ້ແຫຼະ ເລີ່ມ ມັນຊິປະໃຊ້ເຄື່ອງຂອງ ຄັນເຮົາບໍ່ຂຶ້ນໄວ້. ເບິ່ງແລ້ວ ຕົວນັ້ນມັນກໍເຮືອນກໍໃຊ້ການບໍ່ໄດ້ ພວກກິນມັນກໍມັນມີງົບໄດ້ ຫາເຮັດງານກ່ອນ ຖ້າເຮັດເຮືອນນ້ອງນ້ອຍພຸ້ນແຫຼະ. ເປັນນ້ອງນ້ອຍຈັກຍາມໃດ. ເປັນໃດກໍໄປກວດວານນີ້ເບິ່ງຄ່າວ ໆ. ບໍ່ໄດ້ມີຫຍັງ ປົກກະຕິ. ມີຫຍັງ. ເດີ ຕົວນີ້ໃຫ້ເປີດໄມຢູ່ ໄມຕົວນີ້ ເວົ້າດູ. ຮັລໂຫຼ ເອົາໄມ. ຮັລໂຫຼ. ໄມດຽວຕາຍເດີ. ໄດ້ແລ້ວບໍ່? ເຈົ້າແຕ່ງອາຫານມາເລີຍ ພໍດີ. ມາຢາກຕາຍ ພີ່ນ້ອງ ມາຢາກຕາຍ. ໂອ້ ໂອ້ ເອົ້າ ໄດ້ຍິນຢູ່ພີ່ນ້ອງ ມັນຂຶ້ນອັນດຽວນະ ຊິໄດ້ ອີກຂຶ້ນມາອີກກ່ອນ. ຄົນຫຼໍ່ອີກນະ. ເອົາ ຄືຢູ່ເຮືອນນີ້ແລ້ວ. ຄືບໍ່ຂຶ້ນວະ? ແປັບໜຶ່ງເດີພີ່ນ້ອງເດີ. ຢູ່ໃສດຽວນີ້? ອ້າວ ໂອເຄພີ່ນ້ອງເນາະ ໂອເຄພີ່ນ້ອງເນາະ ມາແກງໄມ້ກິນນີ້. ອ້າວ ນີ້ແຫຼະເຮືອນຊານພໍ່ຊ່າງເພິ່ນກະ. ໂດຍ. ເຈົ້າ ໂອ້ ສະຫວັນ ອັນໄປເຊໂນກາຍມານີ້ກະແວ່. ໂດຍ ແວ່ຢູ່ດອກຖ້າມາ. ເຫັນແຕ່ນ້ອງກິກວ່າມາ ລົງເຫັນ ລົງບໍ່ຈັກບ່ອນເຮືອນພໍ່ຊ່າງມາວັດຊື່ ບອກວ່າຂີ່ລົງ ຂີ່ມາພຸ້ນ ມີສາຍໄຟຂວາງທາງເຂົ້າໂຮງງານຊີມັງນີ້ແມ່ນ. ໂດຍ ໂອ້ ດີ ໃກ້ທາງ ພໍດີເປັນໄດ້ທາງຜ່ານແລ້ວເນາະ. ແມ່ນ ຜ່ານໄປຜ່ານມາເດ້. ແມ່ນ ຂ້ອຍຫັ້ນບໍ່ໄດ້ຄືເຈົ້າເດ້ ເຈົ້າຍັງບໍ່ມີລົດຈອດຫຼາຍ ອັນນີ້ຄ່ຳມານີ້ ໂອ້ຍ ແຖວເລີຍ. ໂດຍ. ຜູ້ໃດມັກນອນແບບງຽບໆ ນັ້ນ ຄືຢູ່ນາຊຸມເຈົ້າ ຄືວ່າບໍ່ຢາກຫຼັບພຸ້ນແຫຼະ ບໍ່ລຶ້ງ ລຶ້ງກໍສະບາຍ. ໂດຍ. ນ້ຳເດ້ ນ້ຳເຢັນໆເດີ. ເຮືອນພໍ່ ພໍ່ຊ່າງວ່າ ພໍ່ຊ່າງ. ຮະ? ເຮືອນເຈົ້າ. ເອົາ ພຸ້ນເຮືອນ ຖຽງນາແລ້ວເດ້ ພຸ້ນແຫຼະ. ຢາກໄປເບິ່ງບໍ່? ໄປເບິ່ງບໍ່? ຢາກໄປຢູ່. ຢາກໄປບໍ່? ໂດຍ. ໄປ ກໍລະພາໄປເບິ່ງເຮືອນນັ້ນກໍ ຢ່າມາເດີແຫຼະເດ້ເນາະ. ເອົາ ອັນນີ້ຂອງກິນຂອງຫຍັງສັກຈັກໜ່ອຍ ຕຽມເດີ ເຮັດພາເຂົ້າສູ່ເພິ່ນໄດ້ ນ້ອງມາເດີ ຈັກໜ່ອຍ ໂອ້ຍ ມາຢາມຢູ່ບ້ານເພິ່ນພຸ້ນແຫຼະ. ໂທ້ ງາມອີ່ຫຼີ. ເພິ່ນອັນນັ້ນໄດ໋ນີ້ ເພິ່ນແຫ່ພະໃຫຍ່ເດ້ນະ. ໂອ້ ກະຈະ ລັດບູຊາໄດ້ບໍ່? ເອົາ ເປັນຫຍັງ ໄດ້ຫັ້ນແຫຼະ. ບູຊາບໍ່? ບໍ່ບຸນບໍ່? ເພິ່ນຊິຈອດບໍ່ແຫຼະ? ຈັກແຫຼະ ສາມສີ່ຄັນ ເພິ່ນຊິໄປລົງຢູ່ໃສ? ຈັງຫວະ ພຸ້ນບໍ່? ຢ້ານພຸ້ນ ອັນພະໃຫຍ່ເດ້ ມັນມາແລ້ວພີ່ນ້ອງ. ຢ້ານເພິ່ນບໍ່ຈອດ. ຈັກມາແຕ່ໃສ? ໄດ້ຄິດຢູ່ພີ່ນ້ອງ ແຕ່ວ່າຢ້ານເພິ່ນບໍ່ຈອດ. ໂດຍ. ຢ້ານເພິ່ນບໍ່ຈອດ. ເຫັນດອກຄູນຂ້ອຍ ເຫັນບໍ່ແນມໄປເລື້ອຍ. ພະຫຍັງອັນນີ້ ພໍ່ຊ່າງຮູ້ຢູ່ບໍ່? ພະຫຍັງ ພະອົງຕື້ບໍ່? ເນາະ ພີ່ນ້ອງເນາະ ຈັກໄປໃສເນາະ. ໂອ້ ໂທ້ ນ້ອງນ້ອຍເຫັນກີ້ນີ້ວ່າຊິບູຊາພຸ້ນ ເພິ່ນຈອດແຕ່ຢູ່ເຊໂນພຸ້ນ. ໂດຍ. ແຕ່ວ່າແຖວນີ້ເພິ່ນບໍ່ໄດ້ຈອດແຫຼະ. ແຕ່ບໍ່ເປັນຫຍັງ ໄປເບິ່ງເຮືອນພໍ່ຊ່າງເຮົາອີກເບິ່ງກະ. ເບິ່ງດູ ຕ່າງກັນບໍ່ກັບເຮືອນເຈົ້າ? ໂອ້ຍ ກະຈຽວກໍມີເນາະ. ເອີຍ ຢືມແດ່ເດີ. ຊື້ 20 ພັນ. ແມ່ນໆ ຊື້ໃນນີ້ນະຫັ້ນ ຄັນຈະເຂົ້າໄປຝາກຂາຍ. ແລ້ວກໍນີ້ແຫຼະ ແຕກໜ້ອຍເອີຍ. ເປັນຫຍັງ? ປາດໂທ້ ມັນເຮັດບໍ່ໄດ້ແຕກໄດ້ນານີ້ ຄືຫຼາຍແທ້. ຂາຍ ສ້າງຂາຍ. ຮະ? ຂາຍ ຂາຍນາຫຼາຍ. ຂາຍທີ່ນາເພິ່ນໃສ. ເບິ່ງແມ່ ບັດອັນຊິອັນເຮັດນາໝູແລ້ວຊວນຂາຍ ບັດນາເພິ່ນບອກວ່າ ຂາຍໝູນີ້. ຂາຍກໍຂາຍ ຖ້າມັນຂາຍແລ້ວຢູ່ນຳຊຸເຈົ້າ. ໄດ້ ໄດ້. ບັດຂອງໝູ່ແລ້ວມີແຕ່ຢາກຂາຍເດ້ຂອງເພິ່ນນະໄດ໋ ໄປທີ່ຂອງເພິ່ນແຫຼະອັນນັ້ນ. ໜ້າຈະໄດ້ຢູ່ ເພາະວ່າມັນເປັນ ໄດ້ ບໍ່ແມ່ນນາຜູ້ສ້າງວ່າຊັ້ນ. ນາເມຍກັບນາຂ້ອຍຄືກັນ. ນາເມຍກໍສ່ຳນາຜົວ ນາຜົວກໍສ່ຳນາເມຍບໍ? ໂອ້ຍ ດຽວນະ ເຮືອນ ຈັງຫວະມັນຈະລົງແລ້ວ ເຈົ້າໄປຢູ່ ມີແຕ່ໄປກໍໄປ ນີ້ແຫຼະ ຊີວິດ ຊີວິດສ້າງກັນໄປນີ້ແຫຼະ ແດດກະແດດ ໂອ້ຍ ເກັບເອົາກະປ໋ອງເບຍນີ້ໄປຂາຍ. ຢາກເອົາປ໋ອງເບຍ ເກັບໃນທາງຫັ້ນແລ້ວ ໂອ້ ນີ້ໃຫ້ໄປຂາຍ ກໍບໍ່ຂາຍ ນີ້ແຫຼະ ນີ້ ມາມີແຕ່ຢາກໄດ້ຂອງລາວເນາະ. ເອົາໂລດ ນີ້ແຫຼະ ກະຢູ່ນີ້ແຫຼະ ພວກກິນມື້ແລງມັນກໍບໍ່ເຄີຍພາລົງ. ໂດຍ. ເຮືອນລາວກັບເຮືອນເຈົ້າ ໂຕໃຜໜັກກວ່າກັນ? ລາວເດ້. ເບິ່ງໝໍ້ຫຍ້ານີ້ກະດີ ມີບ່ອນດັງໄຟເລີຍ. ຄັນຍາມໜ້ານີ້ຢູ່ບໍ່ໄດ້ດອກ ອັນນີ້ເນາະ ຍາມຝົນຈັກໜ້ອຍນີ້. ໄດ້ແຕ່ບ່ອນນີ້ແຫຼະນີ້ ໜ້ອຍດຽວ. ໄດ້ກະ ຕົກລົງມາຢູ່ໃນ ມັນຊອດເດ້ ຂ້າງແນວເອົາອັນນັ້ນນາ ເອົາເຫຼົ້າເດ້ ມາຍໍເຮັດ. ເຊິ່ງພໍ່ຊ່າງນີ້ກະມີງານນີ້ ຄືທີ່ເຈົ້າເຫັນຫັ້ນແຫຼະ ຄຳໃສນອນຢູ່ນຳງານພຸ້ນແຫຼະ. ຢ່າມາເດີ ບ່າວກະຊາຍຮອດ. ໂດຍ. ມັນແບບ ຄືນີ້ແຫຼະ. ໂອ້ ມີແວ່ນຕາອີກ. ໃຊ້ມັນແຕ່ດົນແລ້ວ ແຕ່ຄາວຈອດເຫຼັກຈອດລາ ມັນບໍ່ເປັນໃຊ້ນັ້ນແຫຼະ. ໂດຍ. ເປັນຈັ່ງໃດເຫັນເຮືອນລາວ ອັນນີ້ເປັນເຮືອນຫຼັງເກົ່າແມ່ນບໍ່ ພໍ່ຊ່າງ? ເກົ່າ ແມ່ນ. ເຮືອນປັດຈຸບັນນີ້ແຫຼະເນາະ. ແມ່ນໆ ປັດຈຸບັນນີ້ແຫຼະ ແຕ່ຄາວບ່າວຊຽງ ບ່າວລີ ເພິ່ນມາ ໂດຍ ບ່າວຍາວ ບ່າວຕູນ ມາແວ່ ແລ້ວກະຫຼາຍໆຄົນຢູ່. ອັນນີ້ນີ້ເພິ່ນເຮັດໃຫ້ບໍ່ ຄືບໍ່ແມ່ນ? ໃສ? ເຮືອນນີ້ນີ້ ເຂົາບໍ່ ຊ່ຳວ່າເພິ່ນເຮັດໃຫ້ແລ້ວ ເຮົາແຕ່ກີ້ເນາະ ເຮົາບໍ່ໄດ້ມີຫຍັງແຫຼະ ພໍ່ເຖົ້າເອົາເຫຼົ້າມາໃຫ້ ຢູ່ກັບລູກສາວເພິ່ນ ແລ້ວກໍເລີຍ ຄິດວ່າຊິຢູ່ທຳມະດາຫັ້ນແຫຼະ ບັດນັ້ນເຮົາຫາເລີ່ມໄດ້ກໍວ່າຍໍໃໝ່ເຮັດໃໝ່ ບັດນີ້ມັນກໍຄືເວົ້າແຫຼະ ມັນບໍ່ໄປບໍ່ມາກໍຫຼາຍປີເຕີບແລ້ວ ລາວກໍເຈັບໂຊແດ່ ຜູ້ດຽວຫາເງິນຄືພໍ່ຊ່າງນີ້ກໍເລີຍວ່າມັນກໍຊັກຊ້າ. ໂດຍ. ໄດ້ເຂົ້າມາເຮັດວຽກນຳ FC ນີ້ແຫຼະ ຈັ່ງວ່າພໍໄດ້ຢູ່ໄດ້ກິນ ພໍໝື່ນຫູໝື່ນຕາ. ເຮືອນຫຼັງນີ້ ເຮືອນຫຼັງເກົ່ານີ້ກໍຕັ້ງແຕ່ຊ່ວງສາວແຕ໋ວພຸ້ນບໍ່? ແມ່ນໆ. ກ່ອນສາວແຕ໋ວບໍ່ທັນໄດ້ມາພຸ້ນເດ້. ເພິ່ນຊອຍເນາະ ນີ້ກະເນາະ. ແມ່ນໆ. ໂອ້ ເຮົາກໍຫາກໍຮູ້ໄດ໋ນີ້ ຄືວ່າເຈົ້າ ຄື ຮືອນເຈົ້າເອງບໍ່ແມ່ນ ແຕ່ວ່າເຮືອນຊຸມເຈົ້າເຮັດເອງຫັ້ນນະ. ເອີ ມັນອັນນັ້ນນະ ເພິ່ນກໍຊ່ວຍ ອັນຕົ້ນສັງກະສີນີ້ກໍພໍ່ເຖົ້າເພິ່ນຊື້ມາໃຫ້ ເຮົາກໍໃຊ້ຍາ ໃຊ້ຍາແບບນີ້ແຫຼະ ກໍເລີຍມັນ ເຮົາກໍຫາເຊົ້າກິນຄ່ຳໄປ ກໍຢູ່ໄປ ຄ່ຳມາເຮັດເຮືອນ ມັນກໍຍາກໃຈແດ່. ໂອເຄ ໂອເຄເນາະ. ຄັນຢາກກິນປາ ລົງຊ່ອນຄືເຈົ້າ ລູກນ້ອງຂອງເຈົ້າຫາກບໍ່ຫຼາຍ ປາຊິວມີຢູ່ ປາຊິວຕົ້ມນີ້ເນາະ ປາໃຫຍ່ຍັງບໍ່ມີ ເບິດ. ມັນແດດຢູ່ຊະ ຄັນມັນບໍ່ແດດກະ ແລະ ໄວ້ໂອກາດໜ້າ ແມ່ນ ດຽວມີໂອກາດມາຢ້ຽມມາທາງພີ້ອີກ. ໂດຍ. ເອີ ຄັນວ່າເຮົາມີໂອກາດເວລາ ພໍ່ຊ່າງກໍຍັງຊິໄດ້ເມືອພຸ້ນຄືເກົ່າຫັ້ນແຫຼະ. ຖ້າຢູ່ ໂດຍ ລໍຖ້າຢູ່ ກໍຊິໄດ້ກັບເມືອບ້ານເຈົ້າພຸ້ນແຫຼະ. ໂດຍ. ເຮັດໂຄງຫຼັງຄາ ງານຂອງບ່າວລີ ອັນນີ້ກໍຕຽມຢູ່ໄດ໋ ແມ່ນເຄື່ອງແມ່ນຂອງຕົວໃດມັນອັນນັ້ນກໍຊິໄດ້ກະກຽມເມືອພຸ້ນແຫຼະ. ຍາມນີ້ກໍຝົນຕົກຟ້າລົງ ກໍຈະຍາກຢູ່ ບ່ອນຢູ່ບ່ອນເຊົານີ້ແຫຼະ ທ່ຽວບໍ່ໄຫວແຫຼະ ນ້ຳມັນ ວານນີ້ກໍ 100,000 ມື້ນີ້ ບໍ່ເວົ້າແຫຼະ ນ້ຳມັນ ຈັກເທົ່າໃດ. ນີ້ກໍ ແພງ ເຕັມຖັງ ລິດ 40 ບໍ່ 40 ປາຍບໍ່? 40 ນ້ຳມັນແອັດຊັງ ຄັນກໍແລ້ວແຕ່ບາງບ່ອນ ບາງບ່ອນກໍ 40 ປາຍ ບາງບ່ອນກໍ 30 ປາຍ. ໂດຍ. ແລ້ວແຕ່ປ້ຳວ່າຊັ້ນຊະ. ຂ້ອຍຫຼຽວເບິ່ງ ຄືວ່າສາຍຟ້າມາບໍ່ວະ ສາຍຟ້າກໍຄືວ່າເຮັດບລຶ້ນ ຄືວ່າຂອງແມ່ເພິ່ນໂທມາວ່າ ສາຍຟ້າຊິມາຢາມແມ່ສຸກບໍ່? ໂອ້ ບໍ່ຮູ້ເດີວ່າ ຄິດວ່າຢ້ານວ່າເຈົ້າເອົາມາ ມັນແນ່ ເຮືອນສາຍຟ້າຢູ່ທາງໃດ? ນຳທາງເລກ 9 ໄປ ພາກວັດມະຫາໂຊກ ວິດວັດມະຫາໂຊກໄປອີກ. ເຈົ້າເຄີຍໄປບໍ່ວັດມະຫາໂຊກ? ບໍ່. ອ້າວ ຄິດວ່າເພິ່ນມີຄົນພາໄປບໍ່? ໄດ້ພາໄປບໍ່? ບໍ່. ນາງສຸກ ໂອ້ຍ ແມ່ເຈົ້າໄປຈັກເທື່ອແລ້ວ ຢູ່ໃນເຮືອນບຸນທະວີນັ້ນ ບຸນທະວີພາໄປ ແມ່ນສີ່ຫ້າເທື່ອແລ້ວບໍ່? ໂດຍ ມີແຕ່ໄປບໍ່ຊວນເດ້ ເພິ່ນໄປ ເພິ່ນເຫັນແລ້ວ ເຫັນວ່າພໍ່ຊ່າງ ພໍ່ຊ່າງເທື່ອດຽວ. ໂດຍ. ພໍ່ຊ່າງເຫັນເທື່ອດຽວ ມີແຕ່ນັ້ນນີ້ແຫຼະ ເຮືອນຊານກະຢູ່ນີ້ແຫຼະ ປັດຈຸບັນນີ້ແຫຼະ ຝົນຕົກແຮງກໍພໍໄດ້. ເຈົ້າເຫັນແລ້ວບໍ່ ບ່ອນນອນປັດຈຸບັນລາວນະ? ລາວນອນທຸກມື້ນີ້ ໄປບໍ່ ໄປເບິ່ງ ໄປ ໄປບາດນີ້ ອັນນີ້ມາເບິ່ງເຮືອນລາວເນາະ. ໂດຍ. ໄປເບິ່ງບ່ອນທີ່ນອນປັດຈຸບັນລາວບາດນີ້ ໄປ ອັນນີ້ເຮືອນຫຼັງເກົ່າລາວ ພີ່ນ້ອງເອີຍເນາະ. ອັນນີ້ທີ່ນອນປັດຈຸບັນອີກໄດ໋ບາດນີ້ເນາະ ນອນ ເບິ່ງດູ ເອີ ບ່ອນລາວນອນທຸກມື້ນີ້ນີ້ນະ. ເອີ ຝົນຕົກນະ ໂອ້ຍ ເຮັດຢ້ານບໍ່ໄດ້ຮັບສະພາບໄພ ໂອ້ ກະດຽວເຂົ້າມາຢູ່ໂຮມເຮືອນໃຜຢູ່. ໂອ້ ມີຮອດຫຍ້ານີ້ເນາະ ໂອ້ ຫຍ້ານີ້ເດ ມັນຢູ່ໃຜ ຫຍ້າມັນ ບໍ່ແມ່ນຫຍ້າງົວກິນບໍ່ນີ້? ບໍ່ ຫຍ້າຄາ ຫຍ້າຄາ. ເອີ ເພິ່ນກ່ຽວເລີຍ ກະໂດດທາງນີ້ ເອົາໄປເບິດເລີຍ ເປັນໄວ້ຫຍ້າຄາເດ້ ມັນມີໃຜກ່ຽວ. ເຂົາບໍ່ໄດ້ສູບເອົາ ນາລຸມກໍມີຢູ່ ທາງພຸ້ນກໍມີບ້ານຢູ່ບໍ່ ພໍ່ຊ່າງພຸ້ນ? ເອີ ນາຫັ້ນມີແຕ່ເຮືອນຖຽງນາເຂົາ ແບບຖຽງນາເຈົ້າຫັ້ນແຫຼະ. ໂດຍ ໂດຍ ນັ້ນລະ ຕໍ່ພາຍລົງໄປ. ເອີ ໂດຍ ໂດຍ ມີບ້ານຄົນຢູ່ຕາມຖຽງໄຮ່ຖຽງນາ ເຫັນໄພຊິດອກ. ຢູ່ຕະກີ້ເປັນນາເບິດ ອັນນີ້ຂ້ອຍ ໂດຍ ຫຼາຍເອື້ອຍນ້ອງເພິ່ນມາຂໍຢູ່ນຳ ແລ້ວກະເພິ່ນບິແບ່ງຫຼາຍເລີຍ ເລີ່ມເປັນເຮືອນມັນແລ້ວ. ໂດຍ ສ້າງຢູ່ກະທີ່ແລ້ວບາດ. ໂດຍ ພວກແຖວນີ້ນະ ໂອ້ຍ ແຫ່ໃຜໄປລົງປານີ້? ໂອ້ຍ ກິນຫຍັງເດ້ແມ່ສຸກເນາະ. ຍັງວະ ເຮັດກິນຫຍັງ ຕຳຖົ່ວບໍ່? ໂດ ບໍ່ຍາກ ຊຸມເຮົາກໍໄດ້ເດີ ຊຸມເຮົາຫາກໍກິນມາ. ເອີ ບໍ່ຫຍັງດອກ. ແຕ່ເຈົ້າຫັ້ນແຫຼະ ເຈົ້າແຫຼະ. ເຫັນແລ້ວບໍ່ ບ່ອນນອນປັດຈຸບັນລາວ? ເຫັນແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ບ່ອນລາວນອນ. ໂດຍ. ອັນນີ້ກໍໄດ້ສາມຄົນຜູ້ໃດ? ຮະ? ອັນນີ້ກໍໄດ້ສາມຄົນ ມື້ຄືນນີ້ກໍ ມື້ວານນີ້ລູກຊ່າງຕຸກມາຢູ່ນຳແມ່ເພິ່ນ ກໍໄປທາງໃດລູກ? ອາບນ້ຳບໍ່? ໃຜຄືລູກຊ່າງຕຸກ? ໂອ້ຍ ຊ່າງເຮັດງານນຳກັນແຕ່ກີ້ ແລ້ວກະເພິ່ນກະ ແນວເພິ່ນຢູ່ນຳອັນນັ້ນເດ້ ຢູ່ນຳ ເອີ ມາພີ້ໜ້ອຍ ເຂົ້າມາພີ້ບັດນີ້. ເຈ້ນ້ອຍເພິ່ນ ເອີ ເຈ້ນ້ອຍວ່າເຈ້ສຸກເພິ່ນເຮັດຫຍັງນະ? ເຮັດຫຍັງກິນ? ປົ່ນປາ. ປາແຫ້ງບໍ່? ປາແຫ້ງ ປາແຫ້ງເດ້. ປາຟາງ. ສະບາຍດີເດີ ເຈ້ສຸກ. ແລ້ວວ່າຈະເຮັດຊ່ອງຢູທູບບໍ່? ໂດຍ ຢາກເຮັດຊ່ອງຢູທູບບໍ່? ເຫັນບ່າວແກ້ວວ່າຈະແຊວໆຢູ່. ຮະ? ເຫັນບ່າວແກ້ວວ່າສອນໃນຫົວຢູ່ ໄປ ແຕ່ເຂົາຊິບໍ່ໄດ້ເບິ່ງ ຊິເບິ່ງໃນຢູທູບແລ້ວລະວ່າ ລາວຊິໄປຖ່າຍ. ເຫັນອັນນັ້ນຢູ່ໃດ໋ ຕອນເຮືອນໃສ່ຜ້າລາວກໍຖ່າຍຄລິບຢູ່ໃດ໋. ຕອນສົ່ງເຮືອນໃສ່ຜ້າ ເຮົາເຫັນເພິ່ນຢູ່ ເພິ່ນຖ່າຍຄລິບ. ເປັນບໍ່ ແມ່ສຸກເປັນຢູທູບເບີບໍ່? ເດ້ນີ້ ເຮັດກັບນ້ອງນ້ອຍ ໂອ້ ລົງແທ້ບາດນີ້ເນາະ. ໂອ້ຍ ມີແຮງເດ້ ມີແຮງເດ້ບາດນີ້. ເອົາ ຢ່າແດດເດີ ລົງມາ ລົງມາ. ຂໍອະນຸຍາດໂທລະສັບຂ້ອຍ. ມື້ຄືນນີ້ກໍລົມແຮງ ເຕັນເພິ່ນກາງໄວ້ຢູ່ ເພາະມັນປິວ. ຄັກອີ່ຫຼີ ຄືນນີ້ກໍພາກັນກິນຈຸ່ມຢູ່ເຮືອນ. ເຮືອນເຈົ້າຫັ້ນບໍ່? ແມ່ນ ເຫັນຢູ່ໃນຄລິບຕອນເຈົ້າໄປກວດ. ຄືນນີ້ເຈ້ນ້ອຍກັບເພິ່ນນອນເຊໂນພຸ້ນໃດ໋ ຄືນນີ້ກະ ເພິ່ນເມືອແຕ່ວານນີ້ ໄປທ່ຽວ ໄປທ່ຽວອີກ. ຈັກໄປທ່ຽວໃສກໍ ສວນນ້ຳບໍ່? ສວນນ້ຳ ສວນນ້ຳ ສວນນ້ຳສຸລິນສຸກ. ໂດຍ ໄປກ່ອນ ຕົວສວນນ້ຳ ໄປຈັດການກ່ອນ. ລາວແຮ່ງເຄີຍໄປແລ້ວ ລາວກໍວ່າຊິມາອ້າງລາວເນາະ. ບໍ່ໄດ້ຮູ້ຈັກໄດ້ວ່າສວນນ້ຳ ບໍ່ໄດ້ເຂົາເຈົ້າ ມັນຫຍັງ ສວນນ້ຳ. ອັນນີ້ເນາະ ເດ້ນີ້ ພາເຈ້ສຸກໄປນີ້ກວ່າ ໄປບໍ່ເຈ້ສຸກ? ໄປ ໄປວ່າຍນ້ຳ ມີທະເລໃດ໋ ເປັນຄື້ນທະເລນະນ້ອງນ້ອຍ. ພາກັນ ຈັກອຶກໂຕວານີ້ ຈັກອຶກ? ອຶກໜຶ່ງ ເຄັມພຸ້ນນະ. ນ້ຳໂຕ ບໍ່ຢາກລົງເລີຍຂ້ອຍ ພາຫຼິ້ນເລີຍ. ຫຼິ້ນແລ້ວກໍມ່ວນຢູ່ໃດ໋. ມ່ວນຫວານ. ບໍ່ ຄັນມີໝູ່ມີຄູ່ໄປຜູ້ດຽວກໍຄືບໍ່ຊ່າງ ເອົາເດັກນ້ອຍໄປຫຼິ້ນເນາະ ຕອນນັ້ນ ຮັກສາເດັກນ້ອຍກໍພໍແຮງນະ. ຢ່າມາອີກນ້ອງນ້ອຍ ຢ່າມາ. ໂອ້ ບໍ່ຫຼິ້ນຢູ່ ວານນີ້ເຮົາກໍອຶກໜຶ່ງ ວານນີ້ກໍອັນລອຍນ້ຳແຂ່ງກັບບ່າວນິວ ພາມືຕີຫົວກັນວານນີ້ ຕັບ ບ່າວນິວມາລອຍນ້ຳເນາະ. ພາເພິ່ນໄປທ່ຽວ ແລ້ວກໍວ່າງ່າຍກໍມື້ວານນີ້ພາເພິ່ນໄປຕວດ ໄປຕວດແລ້ວກໍມັນບໍ່ເຫັນຫຍັງ ບໍ່ພໍ້ຫຍັງຫັ້ນນະ ວ່າງ່າຍກໍປອດໄພ. ໂດຍ ແລ້ວກໍຕ່າງໄປສະຫຼອງ ໄປທ່ຽວ ໄປຜ່ອນຄາຍ ຄຽດຫຼາຍເດ້ ຄຽດ ໂອ້ ຫຼາຍມື້ ຄຽດຫຼາຍມື້ ແບບໄປຜ່ອນຄາຍ ແລ້ວກໍອັນກິນຈຸ່ມພ້ອມຕ້ອນຮັບເພິ່ນ. ໂດຍ ໄປພັກຜ່ອນແດ່ໜ້ອຍໜຶ່ງ ພັກຜ່ອນໃຈ. ແມ່ນ ໃຈກໍມີແຕ່ເວລາເຮັດງານ ພັກຜ່ອນ ທາງນີ້ກໍຊ່ຳມາພັກໜ້ອຍໆໄດ້ນີ້ ເກັບງານເກັບຫຍັງຮຽບຮ້ອຍເບິດແລ້ວກໍຈວດແລ້ວບາດ. ໂດຍ ເທົ່າໃດແລ້ວ ຊິເຂົ້າໄປແກ້ງານບ່າວວີກ່ອນ ຈັກສອງມື້ສາມມື້ ວັນນັ້ນແຫຼະ ຄັນວ່າປະຈຳຢູ່ນາແພດພຸ້ນລະ. ເຮືອນເຈົ້ານີ້ແລ້ວແລ້ວບໍ່ບັດນີ້? ມັນເບິດງົບແລ້ວກໍຢູ່ພັກກ່ອນ. ເບິດງົບແລ້ວ. ຄັນວ່າຊິກໍ່ຊິຫຍັງກໍຊິນັດພາເຂົາເຈົ້າໄປຈ່າຍ ບໍ່ມີກໍບໍ່ມີ ແຕ່ຢູ່ໄປກ່ອນ. ລອງໄປຫາ ພໍໄດ້ຕື່ມດາວແຜ່ນນີ້ແຫຼະ. ມາເມື່ອໄລ່ພວກແບບວ່າ ຄັນວ່າເຮົາມີເງິນແຕ່ເກົ່າມີແຕ່ 6 7 8 ລ້ານ ເພາະວ່າຮອດ 10 ປາຍລ້ານ. ປີໃດເຮົາໄດ້ພຸ້ນລະ. ກົກໄມ້ຫຼາຍເນາະ ແບບ ໂອ້ໂຫ ແມ່ນ ຫຼາຍຢູ່ ກົກໄມ້ໃຫຍ່ ເກົ່າກໍກົກຫຼາຍຢູ່ດອກ ແຕ່ວ່າຮັກສາໄວ້ ມັນໄວ້ຮົ່ມໄວ້ເງົານີ້ແຫຼະ. ໄດ້ ອັນນັ້ນປ່າຜັກຕິ້ວ ຜັກຂະເໝັດ ຂາຍນຳວ່າຊະ. ໂອ້ ຖາມຢູ່ເດ້ ແມ່ສຸກ ແມ່ສຸກ ຂາຍນຳ ຕົ້ນໄມ້ຫຼາຍເດ້. ໂອ້ຍ ພື້ນດັງແລ້ວວ່າ ເຮັດບໍ່ຮາກໄມ້. ບັດຂອງເພິ່ນເດ້ຊະ ໃຫ້ມີແຕ່ຕົ້ນເປັນເງິນເປັນທອງ ມີຕົ້ນດູ່ຕົ້ນແດງຂອງເພິ່ນນະ ບໍ່ຂາຍ. ບໍ່ຂາຍຂອງເພິ່ນນະ. ແຕ່ວ່າເພິ່ນເຮັດໂຄມບານປະຕູ ອັນນັ້ນເລີຍ ເພິ່ນກໍເປັນຄົນໄປບັກເອົາ. ໂດຍ ເນາະ. ໂອ້ ເຮົາບໍ່ໄດ້ມີໂຄມບານປະຕູເຮົາ. ຄະແນນວ່ານ້ອງນ້ອຍເອົາໃຫ້ຫັ້ນ ໄປຜ່າຫັ້ນ ໄປຜ່າເອົາເອງ ເອົາບໍ່? ນ້ຳມັນແພງ ນ້ຳມັນແພງ ນ້ຳມັນແພງ. ເອົາລາວໃຫ້ແລ້ວລະກໍບໍ່ເອົາບໍ່? ໂອ້ ເອົາແລ້ວ ຖາກເປັນຫຼ່ຽມ. ຖາກ ກໍພໍແລ້ວແຫຼະ ຖາກລາວວ່າເປັນຖາກໄມ້ລາວ. ລົດລາວເຄີຍຂີ່ຢູ່ ລາວຂີ່ ລາວວ່າຂີ່ ລາວວ່າຂີ່. ໂກ້ຍັງເຄີຍຂີ່ຢູ່. ລາວລົງເປັນເພື່ອນ ຍັງ ກິນໃສບາດນີ້ ໄປພຸ້ນບໍ່? ຊຸເຈົ້າບໍ່ໄດ້ກິນເຂົ້າທ່ຽງບໍ່ນີ້? ໄປຊະ ໄປພຸ້ນກໍໄດ້ ບາດນີ້ ໄປ ໄປນັ່ງພຸ້ນແຫຼະ ເບິ່ງຫຼັງຄອກຫຼັງຄາເຮືອນພໍ່ຊ່າງກ່ອນ ໄປ. ໂດຍ ໄປສ່ອງເບິ່ງດູໜ້ອຍ ແຕ່ວ່າ ແຕ່ມີວາສະໜາໄດ້ແບບພໍ່ຊ່າງເດ້ເນາະ. ຍັງມີວາສະໜາ. ໂດຍ ຫຼັງຄາແບບນີ້ນະ. ມັກບໍ່ແບບນີ້ ຊົງແບບລາວນີ້? ມັກ. ຄັນເຮືອນໂຕ ໂຕຢາກໄດ້ແບບລາວບໍ່ ຄືວ່າມີໃຈແລ້ວ? ກະຍັງບໍ່ຮູ້ຄືກັນ. ລອງເບິ່ງ ລອງເບິ່ງ ເອົາແບບຊົງແບບເຮືອນພໍ່ຊ່າງ ແລ້ວກໍຖ່າຍຮູບໄວ້. ໂດຍ ເລາະເບິ່ງທາງໜ້າທາງຫຼັງ ແນມເບິ່ງ. ງາມຫຼາຍ. ງາມບໍ່? ໂດຍ. ຫຼັງຄອກຫຼັງຄາພີ່ນ້ອງ. ໂດຍ ໂດຍ. ຫ້ອງນ້ຳນີ້ກໍຫາກໍແລ້ວໄດ໋ນີ້. ໂດຍ. ແລ້ວຂອງເຈົ້າແລ້ວກໍມາເຮັດຂອງລາວ ລາວມາເຮັດຊ່ວງນັ້ນນີ້. ງາມໆ ງາມບໍ່? ເດ້ ຊ່າງ ໄປແອບມາຊ່າງ ເຈ້ນ້ອຍພາມາແວ່ພໍ່ຊ່າງພີ່ນ້ອງເອີຍເນາະ. ໂດຍ. ແວ່ເບິ່ງເຮືອນເບິ່ງຊານເພິ່ນ ມາຢ້ຽມຢາມ ຖືວ່າ ເດ້ ມາທາງນີ້ມັນແດດ. ມາຖາມກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ຖືວ່າອັນ ມ່ອນໄດ້ບໍ່ຊ່າງ? ທາງນີ້ ທາງພຸ້ນເນາະ. ໂອເຄ. ທາງນັ້ນກໍເປັນທາງເຂົ້າອີກບໍ່ ທາງນັ້ນ? ທາງນັ້ນຫາບ້ານຄົນດັງເດ້ນະ. ສະແຕວເດ້. ມາສະແຕວບໍ່? ຮູ້ຢູ່ບໍ່ສະແຕວ? ໂອ້. ຄົນດັງເດ້. ຕົວໄປຊື້ນີ້. ເຈົ້າຄືວ່າ ຕົວໄອ້ຕຽງພານໄປເຈີເຈົ້າຕອນນັ້ນເດ້ ຕອນເຈົ້າຂາຍຂຽດນະ. ແມ່ນແຫຼະ. ຜູ້ນັ້ນແລ້ວ ຂາຍຂຽດ ຂາຍໝາກແດງນະ. ຂາຍໝາກແດງກັບຂຽດ. ເຂົ້າໄປຫັ້ນແຫຼະ ບ້ານສາວແຕວ. ໂດຍ. ບ້ານຄົນດັງ. ໂດຍ. ດັງກວ່າເຈົ້າອີກ. ເຈົ້າຫາໄດ້ບໍ່ເຄິ່ງໜຶ່ງລາວ? ບໍ່ໄດ້ດອກ. ພາໄປອັນ ຕໍ່ອັນນ່າ ໄປຕິດຕໍ່ ຕໍ່ໄຟລົງມາຫັ້ນແຫຼະ. ເປັນແນວໃດຫັ້ນນະ? ຂ້ອຍຕໍ່ໃຫ້ຮຽບຮ້ອຍແລ້ວ. ເອົາ ເຈົ້າຕໍ່ເອງເລີຍ. ໄປໂທຮັບ ເພາະວ່າເພິ່ນບໍ່ມີອັນນັ້ນນະ ພະນັກງານມາຕໍ່ໃຫ້ຊ່ວງໜຶ່ງ ແລ້ວເພິ່ນກໍໂທຫາຂ້ອຍ ຂ້ອຍກໍຄ່ຳແລ້ວ. ຫຼັງຄາຕົ້ນໃສ່ເຂົ້າ ຕົວແລ້ວໄປເສຍຢູ່ 200,000 ປາຍ 250 ປາຍພັນນີ້ແຫຼະ. 7,000. ເຮືອນສາວແຕວນັ້ນ. ທັງຄ່າເພິ່ນຕອດສາຍ ແລ້ວກັບຄ່າຟືນຄ່າໄຟເພິ່ນ ເພິ່ນໄລ່ບິນມາໃຫ້ຮຽບຮ້ອຍ ແລ້ວລາວກໍຖອກລ່ວງໜ້າອີກ 100,000 ລາວກໍປ້ອນເຂົ້າໃນຫັ້ນເລີຍ. ມັນ ໂອ້ ຈ່າຍລ່ວງໜ້າເດືອນໜ້າເລີຍ. ຈ່າຍຄ່າໄຟ ບໍ່ກ່ຽວ ເພາະມັນມີແຕ່ເດືອນໜຶ່ງກໍ 10 ອັນນ່າ ເທົ່າໃດ 37 ບໍ່ລາວ. 30 ປາຍພັນ ເອົາ ມັນຊິປ້ອນເຂົ້າຢູ່ໃນອັນນັ້ນນະ ບັນຊີຂອງຄ່າໄຟນັ້ນ ຖ້າວ່າມັນມີຈັກໂລ ຈັກໂລ ແລ້ວມັນຊິລົບເອງຢູ່ນະ ຕາມຄວາມເວົ້ານະ. ໂດຍ. ທາງນີ້ກໍເບິດແລ້ວ ເບິດເດືອນນີ້ເດືອນໜ້າ ຂອງເຮົາເປັນໄຟຊົ່ວຄາວ ເຮົາບໍ່ຮູ້ວ່າມັນຖືກເທົ່າໃດ ແຕ່ກ່ອນລະແສນປາຍ ຊຸດນີ້ໃຊ້ງານມັນຈະ 200,000. ໄດ້ຢູ່ ໄປຫັ້ນແຫຼະ. ໂອເຄເນາະ ດຽວເພິ່ນອັນນັ້ນແລ້ວ ເພິ່ນກັບອັນນັ້ນແລ້ວບໍ່? ຍັງ. ມື້ໃດເພິ່ນກັບບໍ່? ເພິ່ນວ່າມື້ວັນຈັນ ບັດພໍ່ຊ່າງໄປຕໍ່ໄຟຕໍ່ຫຍັງ ເຮັດອັນນັ້ນນະ ອັນນັ້ນນະ ມື້ນະ ບໍລິຫານໄຟ ເຊັກດອກເຊັກໃດໃຫ້ເພິ່ນເວົ້າວ່າ ເມື່ອຈັກເມື່ອແລ້ວ. ອ້າວ ແລ້ວຊ່າງເວົ້າແທ້ ນັ້ນແຫຼະ ມາຫາເຮືອນແລ້ວມັນຄ້ອຍໄດ້ບາດນີ້. ນີ້ຊິຊອມໄປສັງ ມັນກໍຫ່ຽວບໍ່ແຫຼະ ເຈົ້າບໍ່ໄດ້ຢູ່. ມັນກໍຫົກເຄືອແລ້ວ. ເອົາ ບໍ່ຢາກເມືອແຫຼະ ມີເງິນໃຊ້. ມື້ວານນີ້ເຫັນຂວດມັນ ແມ່ເພິ່ນນັ້ນມາຂາຍ ມາຂາຍພໍ່ຊ່າງ ຄິດວ່າເພິ່ນວ່າບໍ່ແມ່ນມື້ນີ້ ມື້ອື່ນເພິ່ນຊິອອກມາຫຼິ້ນນຳພໍ່ຊ່າງ. ຂອງຄັນຊິເວົ້າກໍເປັນເອື້ອຍຂອງເອື້ອຍເມຍເຮົານີ້ແຫຼະ. ໂອເຄ ໂອເຄ ເຮົາກໍມາຕັ້ງແຕ່ມື້ນະ ຜູ້ແລກເຂົ້າໄປ ເທື່ອມາມື້ແລງ ຄັນວ່ານັ້ນກໍຊິເຂົ້າໄປແວ່ເພິ່ນອີກຢູ່ ໄປສົ່ງນ້ອງນ້ອຍມາພຸ້ນແຫຼະ ແດດຊິອ່ອນໆ ເຂົ້າໄປຢ້ຽມເບິ່ງເພິ່ນຢູ່. ຖືວ່າເຮືອນພໍ່ຊ່າງນີ້ ຫຼັງຄານີ້ມຸງແລ້ວຮຽບຮ້ອຍເນາະ ຍັງແຕ່ໄມ້ອັນເຊີລາບໍ່ ໂຕຄວນເວົ້າງ່າຍໆກັບໂຕເທິງ ຍັງແຕ່ໄມ້ເຊີລາແອ້ມ ແລ້ວກະຄືວ່າແລ້ວເນາະ. ແລ້ວກໍມາຕໍ່ທາງລຸ່ມບາດນີ້ ມີແຕ່ໄປຫາສູ້ວຽກສູ້ງານ ຫາເງິນມາຊື້ໄມ້ເຊີລາແລ້ວບາດນີ້ເນາະ. ແລ້ວເຮືອນນ້ອງອູນ້ອງອີຈຸບຢູ່ລະ ໄມ້ເຊີລານີ້. ຈັ່ງວ່າເບິ່ງ ຈັ່ງວ່າສາມຄົນບາງເທື່ອ ຊິໄປສາມຄົນ. ເອົ້າ ຢ້ານວ່າມີຜູ້ຢາກເຮັດນຳຢູ່ຫັ້ນ ເຮົາເວົ້າກັບເຂົາ ບາງເທື່ອເຂົາເຮັດນຳເຮົາ ເຮົາກໍໄດ້ເອົາແຫຼະ ເຂົາບໍ່ເຮັດນຳເຮົາ. ຄັນວ່າຢູ່ໃນນີ້ແຕ່ສອງຄົນມັນແນ່ນອນຢູ່ແລ້ວ ຖ້າເຮືອນຫຼັງ ໂດຍ ຖ້າລາວເຮັດວຽກລາວ ເຮົາກໍຈະໄດ້ຊ່ອຍເຂົາ ຄັນວ່າເປັນກໍ ຕ່າງຄົນຕ່າງຊ່ອຍເນາະ. ລາວກໍຫາເງິນໄປຊື້ພວກ ກ່ອນລາວກໍສ້າງ ກໍໄປຕັ້ງເສົາເຮືອນນ້ອງນ້ອຍ. ໂອເຄ ພໍ່ກໍໄດ້ ກໍໄດ້ນຳກັນ. ໄດ້ເພິ່ນແລ້ວມາເຮັດຫຼັງຄາຊ່ວຍ ຜູ້ດຽວໂທມາສ້າງ ດຽວມັນແດດນີ້ກໍມາແຍ່ງ. ເອົາແດດມື້ວານມື້ຊືນນີ້ ແດດຂີ້ຫຼາຍເດ້. ໂດຍ. ພີ່ນ້ອງມັນເດ້ ພີ່ນ້ອງລູກຫຼານ. ອັນ ເວົ້າໃຫ້ນ້ອງນ້ອຍຟັງດູ ຫຼັງຄາເຈົ້ານີ້ເບິດປະມານເທົ່າໃດຮະ? ມີລວມເບິດ 27,000. ສະເພາະຫຼັງຄາໃດ ສະເພາະຊື້ອຸປະກອນ. ອັນນີ້ຊື້ແຜ່ນອາລູຊິງ ບານລົມ ແລ້ວກະແນວຫຼົບ ອ້ອມປາລົມ. ເພາະອະໄລຕົກຢູ່ຂອງເຈົ້າປະມານເຈັດແຜ່ນ ແປດແຜ່ນປານນັ້ນແຫຼະ. ຄວາມຍາວກໍຊິບໍ່ສ່ຳຂອງພໍ່ຊ່າງດອກ. ໂດຍ. ປະມານນີ້ ຂອງເຈົ້າກໍມີແຕ່ເຈັດ ຂອງຂ້ອຍກໍແປດ ແປດປະຄອນດຶງອອກມາອີກເດ້. ສູສີກັນນະ ເຮັດກະພຸ້ຍຮັບຊົງ. ແມ່ນ ບັດນີ້ ພໍດີເປັນເທົ່າກັບຊົງເຮືອນ. ສະເພາະອາລູຊິງຊິໄດ້ຫາ ສອງສາມຢ່າງໄດ້ຫາ 27,000 ນະ. ແມ່ນເລີຍ. ບໍ່ໄດ້ລວມອັນໄມ້ໃດ໋. ໂອ້ຍ ໄມ້ຕ່າງຫາກອີກເດ້ ໄມ້ກໍ 10 ປາຍລ້ານເດ້ ລາວຊື້ຕອນນັ້ນເນາະ. ແມ່ນ. ບໍ່ ແຕ່ວ່າລາວດາວເອົາ ຄະແນນວ່າບໍ່ດາວ ຄະແນນວ່າຊື້ສົດກໍຊິໝ່ອງໝື່ນປາຍເນາະ. ແມ່ນໆ. ອາລູຊິງນີ້ເນາະ. ແມ່ນ. ແລ້ວກໍໄມ້ອີກກໍປະມານຮອດບໍ່ 20,000 ຫັ້ນ ແຕ່ວ່າລາວເວົ້າວ່າ ອັນລວມທັງໄມ້ທັງຕອກທັງນັ້ນຫັ້ນ ບໍ່ເກີນອັນ 50,000 ລົງມາເນາະ ເຮືອນນ້ອງນ້ອຍ. ນ້ອຍເດ້ ປະມານນັ້ນ. ໂດຍ. ທັງຄ່າຊົງຄ່າສ້າງນຳ ພີ່ນ້ອງເອີຍ ປະມານ 50,000 ລົງມາ. ໄປ ມີບຸນວາສະໜາຢູ່ບໍ່ເຮົາເນາະ? ບໍ່ມີແລ້ວ ບໍ່ໄດ້ດອກ. ບໍ່ ແຕ່ວ່າຄະແນນວ່ານັ້ນນີ້ ງົບນີ້ ເພາະນ້ອງເພິ່ນບໍ່ໄດ້ຜ່າຕັດເດ້ ພີ່ນ້ອງເອີຍ ເຮົາກໍຍັງບໍ່ຮູ້ວ່າຊິເຮັດແນວໃດຕໍ່ ຖ້າປຶກສາກັນກັບບ່າວຕູນ. ໂອ້ ມີງົບບໍ່? ກໍມີຢູ່ນຳເຮົາຕອນນີ້ນີ້ມີໝື່ນປາຍ ທີແລກວ່າຊິ ໂອ້ ໃກ້ເລີຍໄດ໋ ນ້ອງນ້ອຍເອີຍ ໃກ້ ນຳບ່າວຕູນອີກອັນ 6 ລ້ານ ຈະປະມານ 20,000 ປາຍ ລວມໆກັນ. ແຕ່ວ່າທີແລກຫາເພິ່ນວ່າຊິໃຫ້ເອົາໄປຄ່າຜ່າຕັດ ໄປຮັກສານ້ອງເພິ່ນນີ້ແຫຼະ. ໂດຍ. ແຕ່ວ່າບັດນີ້ ບໍ່ໄດ້ເປັນຫຍັງ. ແຕ່ກໍບໍ່ຮູ້ວ່າຈັກຊິເຮັດແນວໃດແຫຼະ ກະຖ້າເບິ່ງ ພີ່ນ້ອງ ຖ້າຕິດຕາມເບິ່ງ ວ່ານ້ອງເພິ່ນກໍຢາກໄດ້ລົດຈັກແດ່ ລົດຈັກກໍຢາກໄດ້ ເຮືອນກໍຢາກໄດ້ ແບບພໍ່ຊ່າງ ຜົວກໍຢາກໄດ້ ຫັ້ນແຫຼະ. ໂອ້ຍ ບໍ່ແມ່ນບໍ່ ບໍ່ແມ່ນແລ້ວຕອນນີ້. ຄືໄດ້ຜົວກໍຢາກໄດ້. ໂດຍ. ຫຼືວ່າມີ FC ຢູ່ ເຮັດເຮືອນນ້ອງນ້ອຍໃຫ້ເດີ້ ເພື່ອນ ຝາກເງິນໃຫ້ເດີ້ ເຈົ້າຂອງບໍ່? ແມ່ນບໍ່? ເງິນເຮັດເຮືອນຂ້ອຍນີ້ ຕອນເຮັດເຮືອນນ້ອງນ້ອຍ 300,000 ເລີຍບໍ່? ແຕ່ວ່າ 200,000 ກໍຊິເຮັດດອກ ເພື່ອນເຈົ້າບໍ່? ແຊວກັນຫົວຄັກ. ເພື່ອນໃສນະ? ຢູ່ພຸ້ນແຫຼະ ຢູ່ໄທພຸ້ນແຫຼະ. ມີເພື່ອນນີ້. ເພື່ອນ ໂອ້ ຕິດຕໍ່ມາທາງອັນສາວນ້ອຍວ່າ ສາວນ້ອຍຄົນດັງ ບອກວ່າ ມາເບິ່ງຕົວຈິງເດີວ່າ ມາເຮັດເຮືອນຊ່ອຍລາວແດ່ ຂ້ອຍວ່າ. ດີໃຈນຳແລ້ວເຈົ້າຂອງວ່າ ມີຄົນເບິ່ງນ້ອງນ້ອຍ ແຕ່ພໍ່ຊ່າງກໍດີໃຈນຳເພິ່ນ. ໂດຍ. ໂອ້ ມາຫຼິ້ນນຳຢູ່. ເອົາ ເພິ່ນກໍນີ້ແຫຼະ ເຮືອນຊານ ເຮືອນຫຼັງໃໝ່ລາວໂຕນີ້ເດີ ຄັນມີຫຍັງ ໂດຍ ໄປມາຫາສູ່ກະມາແວະຫຼິ້ນນຳລາວກັບມາ. ໂດຍ ຖ້າມີໂອກາດກະເຮົາມາແວະຢູ່. ແມ່ນ ເພາະວ່າກະຮູ້ຫຼາຍເຮືອນເດ້ນີ້ເນາະ ເຮືອນອ້າຍກໍຮູ້ແລ້ວ ຮູ້ແລ້ວ ເຮືອນສາວເບວກໍຮູ້ແລ້ວເນາະ. ໂດຍ. ເຮືອນພໍ່ຊ່າງ ເຮືອນສາວເບວນະຊິ ຄັນແມ່ນກາຍໄປກາຍມາກະແບບແຄມທາງເດ້. ເຮືອນອ້າຍແບບມີຫຼາຍແຍກ ມັນຈັກຊິເຂົ້າທາງໃດ. ເຮືອນພໍ່ຊ່າງກັບເຮືອນສາວເບວນີ້ຊິຈື່ງ່າຍກວ່າ. ໂດຍ. ເຮືອນອ້າຍລະຊິຫຼົງ. ໂດຍ ມີຫຼາຍແຍກໂພດ. ຄືວ່າແຫຼະພີ່ນ້ອງ ລຶກລັບໜ້ອຍໜຶ່ງພີ່ນ້ອງ. ໂດຍ. ດີສະບາຍ ຄັນຢູ່ໃນກໍ ໂດຍ ສະບາຍໜ້ອຍໜຶ່ງ ຄັນຢູ່ແຄມທາງຫຼາຍກໍມຸດມັດນຳແມ່ສຸກອີກ. ເອົ້າ ລາງເທື່ອຜູ້ເຈົ້າບໍ່ໄດ້ຢູ່ເຮືອນເນາະ. ບັດນີ້ເຄື່ອງຂອງປະໄວ້ນີ້ ບໍ່ແມ່ນວ່າແນວອື່ນໃດ ກາງເວັນເຂົາກໍເອົາເດ້ ເຈົ້າເອົາເດ້. ໂດຍ. ມັນແຄມທາງ ຈັກໃຜຈັກຢາເດ້ ດຽວ ໂອ້ ບ້ານຄະນາວເຮັດໄວ້ແດ່ນາຖາວອນ ໃຫ້ເຈົ້າກະແຈໄວ້ເຄື່ອງສຳຄັນ. ມື້ໜ້າຫາຕອກຄອນຕີບໍ່ເຫັນ ອ້າວ ໄປຫາເອົາໃໝ່. ໂອ້ ລົມພັດເຢັນຄັກເທື່ອໃດ ບ່າວວັນໄຊເອີຍ. ບ່າວວີມານີ້ລາວ ໂອ້ ໄປໃສແລ້ວ ລາວນອນຫຼືບໍ່? ເພິ່ນມາແລ້ວບໍ່ມື້ນີ້? ບໍ່ເຫັນມື້ນີ້. ຢ້ານວ່າພໍ່ຊ່າງບໍ່ໄດ້ດຳເນີນການ ຢ້ານເພິ່ນວ່າໃຫ້ໄປເບິ່ງວຽກຢູ່ດົງບາງຢາງ. ເຮືອນນ້ອງຊະນາ ກະຕ໊ອບນະ ບໍ່ແມ່ນເຮືອນ. ໂອເຄ ໂອເຄ ຕັ້ງໃຈເຮັດດີກະຊິບໍ່ດົນດອກ ສອງມື້ສາມມື້. ໄປຊະ ເຮົາກໍຊິໄດ້ເດີນທາງໄປສົ່ງນ້ອງເພິ່ນກ່ອນນີ້ເດີ. ເອົາແວ່ຫຼິ້ນນ້ຳໄປຊື່. ໂອ້ຍ ໂອ້ຍ ກໍບໍ່ ໂດຍ ໄປ ເອົານ້ຳເຢັນໆໃຫ້ລາວນີ້ໄປ ໄດ້ບໍ່ ລົດອ້າຍໃຫ້ໄປ. ນ້ຳມັນ ນ້ຳສົ້ມບໍ່ມາ. ຂີ່ລົດມໍໄຊແລ້ວໄປສົ່ງນ້ອງເພິ່ນ ພີ່ນ້ອງເອີຍເນາະ. ກະເອົາກັນນັອກໃຫ້ເພິ່ນໃສ່ຢູ່ ພີ່ນ້ອງເນາະ. ກັນນັອກໃນເຮືອນນ້ອງປັດໄຊເອງນີ້ແຫຼະ. ເດ ເອົານ້ຳສົ້ມໃຫ້ລາວກໍໄດ້. ບໍ່ ໂອເຄ ໃຫ້ເຈ້ສຸກນີ້ກໍໄດ້. ເຈ້ສຸກ ໃຫ້ເຈ້ສຸກນີ້ກໍໄດ້. ເຈ້ສຸກນ້ຳສົ້ມ. ໂດຍ. ກິນເຢັນມີຢູ່ວ່ານ້ຳກອດ? ມີຢູ່. ກິນແລ້ວເຢັນໃຫ້ເພິ່ນແດ່ ເຢັນໃຫ້ນ້ອງ. ບໍ່ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ອໍ ນ້ຳກອດເປີດຈອກ. ໂອ້ຍ ໄດ້ແລ້ວ. ກິນແມ່ນ້ອງນ້ອຍ ກິນ. ບໍ່. ບໍ່ກິນບໍ່? ບໍ່ກິນບໍ່ເຈົ້າ? ຄະລຳບໍ່? ບໍ່ໄດ້ຄະລຳ ກິນແລ້ວ ແຕ່ກ່ອນນະຄະລຳ. ຄະລຳຫຍັງ? ໄປກວດມາຮູ້ວ່າບໍ່ໄດ້ເປັນຫຍັງ ກໍໃສ່ເບິດ ຕຳໝາກຫອບໝາກຫຸ່ງກໍໃສ່ວ່າ ມື້ຄືນນີ້ກໍ ບໍ່ໄດ້ເປັນຫຍັງເນາະ. ກິນ ຍ່າງມາໄກໆໜຶ່ງມັນຊິມາ. ກິນຈຸ່ມຈີນນີ້ ມື້ຄືນນີ້ກໍເຜັດມາເຜັດກໍໃສ່ເຕັມທີ່ເລີຍເຜັດ. ແຊບ. ແຊບເສີຍຕິ? ໂດຍ ແຊບເສີຍ. ນີ້ລະ ນ້ອງນ້ອຍກໍບ່າວວັນໄຊມາ. ເອົາ ເພິ່ນກໍຮັບເພິ່ນເດີ. ເອົາ ອັນໃດກໍໄດ້ ຍິນແຕ່ຈອກນ້ອງນ້ອຍກໍໄດ້. ເອົາ ລົງ ກິນນ້ອງນ້ອຍກໍໄດ້ ໂອເຄ. ໂດຍ. ຫາຍພະຍາດໂລຄາກໍໄປກວດຢູ່ໃສ ບໍ່ປານໃດ ມັນມີຫຍັງ. ຫວານ. ໂດຍ. ໃຫ້ມັນຕະຫຼອດປອດໄພ ເຂັ້ມແຂງ. ແຕ່ກໍຍັງບໍ່ໄດ້ວ່າ ໂດຍ ອັນຫາຍຂາດໄດ້ ຍັງລຸ້ນຢູ່. ແມ່ນ. ລຸ້ນເດືອນຕໍ່ໄປ. ໂດຍ. ວ່າອັນນັ້ນເພິ່ນຊິມາປົກກະຕິບໍ່? ແມ່ນ. ເດ້ ນີ້ກໍດີ ແຕ່ເກົ່າ 3-4 ເດືອນແລ້ວ. ໂອ້ ແລ່ນໄວນີ້. ເວົ້າແລ້ວ ນີ້ນະ ກິນແລ້ວອາບນ້ຳຫຍັງເດີ. ແມ່ເຈົ້າເອົາໃສ່ເຄື່ອງເມືອພຸ້ນລະ. ຫຍັງເກາະ? ລູກພໍ່ຊ່າງບໍ່? ຖາມລາວເບິ່ງເລີຍ. ແມ່ນບໍ່ພໍ່ຊ່າງ? ມັນ ຄັນຊິເວົ້າຂາດຄວາມອົບອຸ່ນ ແບບໃສ່ຜ້ານີ້ແຫຼະ. ໂດຍ. ບໍ່ໄດ້ໃຫ້ເຂົ້າໂຮງຄວາມ ດີແຕ່ເພິ່ນເຂົ້າໂຮງຮຽນ. ໂດຍ. ຢູ່ນີ້ບ້ານສາວແຕວນີ້ແຫຼະ. ໂດຍ. ພໍ່ເພິ່ນຫັ້ນໄປເຮັດງານຄ່ຳແລ້ວກໍມາ ເທື່ອກໍຫາຊ່ອຍ ເວລາຄ່ຳໆ ມື້ໃດມັນວ່າງແລ້ວຊິໃຫ້ເພິ່ນ ເພິ່ນໄລ່ຢູ່ດິນໃສ່ເຮືອນ ດຽວມື້ນີ້ກໍຊິໃຫ້ເພິ່ນຢູ່ຊ່ອຍ. ໂດຍ. ນັ້ນໃສ່ແລ້ວ ແລ້ວກໍໄດ້ໂອກາດເທເລີຍນະ ເທໄວ້. ໂດຍ. ກໍກາງຄືນມາມັນຮ້ອນເດ້ ຍາມນີ້ມັນນອນນານຫຼັບແລ້ວກໍເລີຍເທ. ໂດຍ. ໄປນຳ ໃຫ້ມັນແລ້ວໄປນຳ ຫາເຮັດງານ ບັດເມືອພຸ້ນກໍບໍ່ແຮງ ທ່ຽວໄປທ່ຽວມາ ມາບັດເມື່ອຍມັນໄກແດ່. ໂດຍ. ໄປຊະ ເຮົາໄດ້ເດີນທາງຕໍ່ກ່ອນນີ້ເດີ. ໂດຍ. ເອົາ ສູ້ໆ ສູ້ໆ ພຸ້ນແຫຼະ ມີແຕ່ວ່າໄດ້ກໍຈັ່ງວ່າກັນໃໝ່. ໂດຍ ໂດຍ. ໂດຍ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ໄປພີ່ນ້ອງ ນອນຫຼັບໄດ້ເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ ຫານ້ອງນ້ອຍມາແວະຫາພໍ່ຊ່າງ ພີ່ນ້ອງ ມາແວະຫຼິ້ນແວະຢ້ຽມຢາມເພິ່ນ ພີ່ນ້ອງເອີຍ. ໄປແລ້ວພີ່ນ້ອງເອີຍ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.